ສຸກສະບາຍດີພີ່ນ້ອງປ້ອງປາຍເບິດສຸຂຸສຸຄົນເນາະ ຝັ່ງໄທ ຝັ່ງລາວ ຝັ່ງຊ້າຍ ຝັ່ງຂວາພີ່ນ້ອງ. ຫຼັງຈາກທີ່ວ່າເຮົາປູກໝາກນາວໄປເສັດຮຽບຮ້ອຍພີ່ນ້ອງເນາະ ມື້ນີ້ເຮົາກໍຊິມາປູກໝາກອັນຂຽບໜັງພີ່ນ້ອງເອີຍເນາະ. ປູກໝາກຂຽບໜັງທີ່ວ່າກ້າໄວ້ຫັ້ນແຫຼະພີ່ນ້ອງເອີຍເນາະ. ຫາກບໍ່ໄດ້ກ້າໃສ່ທົ່ງໃຜທົ່ງມັນ ທຶນຍັງບໍ່ມີພີ່ນ້ອງເນາະ. ດຽວໃຫ້ທຶນມີຊະກ່ອນ ຈັ່ງຊິຊື້ຖົງດຳມາກ້າ. ປີນີ້ລະຊິຊື້ຖົງດຳມາກ້າພີ່ນ້ອງ. ນີ້ ເຮົາປູກ ເຮົາໃສ່ນ້ຳດິນ ນ້ຳຫຼາຍໆເລີຍພີ່ນ້ອງເດ້. ຄັນໜອງສະໃໝ່ເຮົານີ້ ແລ້ວເຮົາຈຶ່ງຕີຄອກ ເອົາຝຸ່ນໃສ່ເນາະ. ນີ້ ຮຽບຮ້ອຍ ກົກນີ້ເນາະ ພີ່ນ້ອງເນາະ. ນີ້ ມາອີກຂຸມຕໍ່ໄປ. ໃຊ້ລູກສາວຫຼ້າເຮັດເປັນມືກ້ອງໃຫ້ພີ່ນ້ອງເອີຍເນາະ. ປູກໝາກນາວບາງໜຶ່ງນີ້ບໍ່ມີມືກ້ອງ ໄດ້ປູກແລ້ວ ແລ້ວກໍຈັ່ງໄດ້ລົງພີ່ນ້ອງເນາະ ບໍ່ເຫັນໜ້າຕາຄົນປູກ. ເອົາ ມາພີ່ນ້ອງ ມາຕິດຕາມນຳກັນ ວ່າມັນຊິຕິດໃຫ້ຂ້າພະເຈົ້າຈັກກົກນີ້ເນາະ. ດຶງຂຶ້ນມາຈາກກະຖາງທີ່ວ່າເຮົາກ້າໃສ່ກັບຕົ້ນໝາກນາວພີ່ນ້ອງເອີຍເນາະ. ໂອ້ຍ ໃສ່ສອງເລີຍເປັນຫຍັງວະເນາະ ມັນຕົ້ນນ້ອຍນະ. ເອົາສອງເລີຍ ໄປ ຈັດໄປພີ່ນ້ອງ. ນີ້ ຍັດລົງຂຸມນີ້ ນີ້ ເຮົາກະກົບຕໍ່ອີກເນາະ. ຕິດຕາມຕອນຕໍ່ໄປພີ່ນ້ອງ ມັນຊິເປັນຈັ່ງໃດ ຊິໄດ້ກິນຄາຍຍ້ອນຢູ່ບໍ່ເນາະ. ຂ້າພະເຈົ້າກໍບໍ່ໄດ້ເຄີຍປູກ ມາ ເອົາມາ ເຮົາກໍເອົາປຸຍຝຸ່ນຮອງລຸ່ມແດ່ພີ່ນ້ອງເອີຍ ຮອງພື້ນແດ່ເນາະ. ໂອ້ ນີ້ ຂຸມກໍບໍ່ໃຫຍ່ພີ່ນ້ອງເອີຍ. ນີ້ ເຮົາກໍມາຂາດຂີ້ຂົ້ວໃສ່ກັນ ຫຼິ້ນຂີ້ຕົມພີ່ນ້ອງເອີຍ. ເອົາ ລອງເບິ່ງວ່າຈັກປີເພິ່ນຈັ່ງຊິເປັນໝາກໃຫ້ເຮົາກິນໄດ້ເນາະ. ຮຽບຮ້ອຍ ຄັກຫຼາຍນະ. ຍັງໜຸ່ມສຸດທ້າຍບາດນີ້. ມານີ້ທົດສອບປູກເບິ່ງ ຫົກເບ້ຍພີ່ນ້ອງເນາະ. ດິນຫາກະຈົກໃໝ່ພີ່ນ້ອງເອີຍ ຈົກເຮັດໄຖນາໃຫຍ່ ຢຽບເຕີມລົງໄປ ເອົາດິນມາກົບ ມັນຕິດກ່ອນ ຈັ່ງໃສ່ປຸຍໃສ່ຝຸ່ນບາດນີ້. ໂອເຄ.